ສະບາຍດີທຸກຄົນ. ປົກກະຕິແລ້ວບັນດາເພື່ອນໆທຸກຄົນພາກັນຕື່ນເຊົ້າຕອນຈັກໂມງເນາະ? ສ່ວນແມ່ແກ້ວແລ້ວ ປົກກະຕິກໍຈະຕື່ນປະມານ 6 ໂມງເຊົ້າ, ແຕ່ມື້ນີ້ກໍຈະພິເສດແດ່ໜ້ອຍໜຶ່ງ ເພາະວ່າມື້ນີ້ແມ່ແກ້ວຕື່ນຕັ້ງແຕ່ 4 ໂມງເຊົ້າເລີຍທຸກຄົນ. ເພາະວ່າແມ່ແກ້ວຕັ້ງໃຈຕື່ນມາເພາະສິ່ງນີ້ໂດຍສະເພາະເລີຍ. ຕະຫຼາດເນາະ ກໍຖືວ່າເປັນອີກສ່ວນໜຶ່ງທີ່ແມ່ແກ້ວຫັ້ນນະມັກໄປເລາະ, ບໍ່ວ່າຈະໄປທາງໃດ ບ້ານໃດເມືອງໃດ, ສິ່ງແລກທີ່ວ່າແມ່ແກ້ວຈະເຮັດ ຫຼືວ່າຈະໄປນັ້ນ ກໍຄືການໄປເລາະຕະຫຼາດ. ແຕ່ຕະຫຼາດຢູ່ແຕ່ລະທີ່ແຕ່ລະບ່ອນກໍຈະບໍ່ຄືກັນເນາະ. ຍົກຕົວຢ່າງກໍຄືຕະຫຼາດທີ່ແມ່ແກ້ວໄດ້ມາເລາະ ແລະ ນຳມາໃຫ້ເບິ່ງໃຫ້ຊົມໃນມື້ນີ້ ກໍຄືເພິ່ນໄດ້ນຳເອົາເຄື່ອງຂອງມາວາງຂາຍກັນຕັ້ງແຕ່ເດິກແຕ່ເຊົ້າເລີຍ. ເພາະສະນັ້ນ ດ້ວຍຄວາມທີ່ວ່າຍັງເດິກຍັງມືດຢູ່, ບໍ່ວ່າຈະເປັນຄົນຊື້ ຫຼື ຄົນຂາຍ ກໍຕ້ອງມີໂຄມ ຫຼືວ່າມີໄຟຕິດໂຕມານຳ ເພື່ອມາເຍີງເບິ່ງເຄື່ອງຊື້ຂອງຂາຍ. ຄັນຊັ້ນກໍຈະບໍ່ຮູ້ບໍ່ເຫັນເນາະວ່າເພິ່ນຂາຍອີ່ຫຍັງກັນແດ່. ແຕ່ການຕື່ນເດິກລຸກເຊົ້າຂອງແມ່ແກ້ວມື້ນີ້ກໍຄຸ້ມຄ່າຂະໜາດເລີຍທຸກຄົນ, ເພາະວ່າຕະຫຼາດທີ່ແມ່ແກ້ວມາເລາະມື້ນີ້ນະ ຄັກແທ້ຄັກວ່າ. ສ່ວນຫຼາຍເຄື່ອງຊື້ຂອງຂາຍທີ່ຊາວບ້ານນຳມາວາງຂາຍກັນ ກໍຈະເປັນເຄື່ອງຂອງທີ່ຊອກຫາໄດ້ຈາກທຳມະຊາດ, ເຄື່ອງປູກຂອງຝັງຈາກໄຮ່ນາຮົ້ວສວນ, ຜັກໝີ່ ສີຊອມ ປູປານານ້ຳທັງຫຼາຍ ກໍລ້ວນແຕ່ເປັນຂອງສົດຂອງໃໝ່ກັນທັງນັ້ນເລີຍ. ດ້ວຍຄວາມທີ່ວ່າມັນຍັງມືດຢູ່ ກໍຈະເບິ່ງບໍ່ອອກປານໃດເນາະວ່າອັນໃດເປັນອັນໃດ. ສຳລັບຮ້ານນີ້ກໍຈະມີໄຂ່ມົດ ແລະກະປາພັນ ແລະກະຈຳພວກໂຕອີປຸ້ມນຳແດ່. ຍ່າງເລາະໄປເລາະມາກໍມາເຫັນໂຕເຈຍທຸກຄົນ, ເບິ່ງແມ້ມີຮອດໂຕເຈຍນຳແດ່. ແຕ່ສ່ວນຫຼາຍຫັ້ນຈະປາກົດເຫັນປາພັນຫຼາຍໆແຫຼະ ແລະແນວແປກໆຫັ້ນກໍມີຫຼາຍຢູ່ໃດ໋. ບາງອັນແມ່ແກ້ວກໍເຄີຍເຫັນ, ບາງອັນກໍຍັງບໍ່ທັນເຄີຍເຫັນຈັກເທື່ອເລີຍກໍມີ. ແຕ່ກໍຊິຍ່າງເລາະເບິ່ງກ່ອນ, ບໍ່ທັນໄດ້ຊື້ອີ່ຫຍັງເທື່ອດອກ, ເພາະວ່າມັນຍັງມືດຫຼາຍຢູ່ຫັ້ນນະ, ເບິ່ງອີ່ຫຍັງຍັງບໍ່ອອກ. ໃຫ້ມັນເລີ່ມເຫັນຮຸ່ງເລີ່ມແຈ້ງອອກກ່ອນນີ້ກ່ອນ, ແມ່ແກ້ວກໍຈຶ່ງຫາຊື້ອັນໃດທີ່ຢາກໄດ້. ເບິ່ງໄປເບິ່ງມາແລ້ວກໍໜ້າຈະໄດ້ຫຼາຍອັນຢູ່ດອກ, ເບິ່ງຊົງນີ້ນະ. ເວົ້າຍັງບໍ່ທັນສຸດຄວາມຊ້ຳ ກໍມາເຈີຂອງມັກຂອງຊອບຢູ່ຮ້ານນີ້ແລ້ວ ແມ່ແກ້ວກໍໄດ້. ສຳລັບຮ້ານນີ້ກໍມີແນວຖືກໃຈຂອງແມ່ແກ້ວຫຼາຍອັນຢູ່, ໂດຍສະເພາະກໍແມ່ນນົກນ້ອຍນີ້ແຫຼະ, ເພິ່ນຂາຍຢູ່ພວງໜຶ່ງ 20,000 ກີບ. ພວງໜຶ່ງກໍມີຢູ່ປະມານສີ່ໂຕ, ມີຢູ່ສາມພວງດ້ວຍກັນ. ແມ່ແກ້ວກໍຈະຊື້ເອົາໄວ້ກ່ອນເນາະ, ເພາະວ່າຄັນບໍ່ຊື້ເອົາໄວ້ ຢ້ານຄົນອື່ນມາຊື້ເອົາໄປກ່ອນຫັ້ນນະ. ຊື້ແລ້ວລະກໍເລາະໄປຕໍ່ອີກວ່າຊິໄດ້ອີ່ຫຍັງອີກເນາະບາດນີ້. ຈຳພວກກະຮອກຍ່າງ, ໜູຍ່າງ, ປາຍ່າງກໍຫຼາຍໆໄດ໋ທຸກຄົນ. ແຕ່ຕອນນີ້ມັນຍັງບໍ່ທັນເຫັນຮຸ່ງດີເທື່ອເນາະ, ກໍຊິເລາະໄປເບິ່ງກ່ອນ. ຖ້າມັນເລີ່ມແຈ້ງກ່ອນນີ້ ຈຶ່ງຊິທະຍອຍຊື້ເທື່ອລະອັນສອງອັນ. ເລາະໄປເລາະມາກໍມາເຫັນຜັກຮາກ, ຜັກຮາກງາມໆແຫຼະ. ຜັກຮາກປົ່ງຕົ້ນລະດູຍັງບໍ່ທັນມີຫຼາຍປານໃດ. ເລາະໝົດຕະຫຼາດກໍເຫັນແຕ່ມັດສອງມັດໜຶ່ງກໍນີ້ນະ. ແກ້ວຫັ້ນມັກກິນເນາະ ຜັກອັນນີ້ນະ ກໍຊິຊື້ເອົາໄວ້ອີກກ່ອນ. ໄດ້ຜັກຮາກແລ້ວ ແນມທາງຂ້າງພັດມາເຫັນແມງແຄງບາດນີ້ ກໍຊິຢາກໄດ້ແມງແຄງອີກແລ້ວໄດ໋ ແມ່ແກ້ວກໍໄດ້. ສຳລັບແມງແຄງນີ້ເພິ່ນກໍຂາຍຢູ່ 13 ໂຕຕໍ່ 10,000 ກີບ. ວ່າໄປວ່າມາແລ້ວກໍຖືກຢູ່ກໍເນາະ, ສ່ວນຊິຊອກມາຫາໄດ້ກໍບໍ່ແມ່ນງ່າຍກໍ. ກຸມຟາດກຸມເກັບນຳຕົ້ນໄມ້ເພື່ອຊິໄດ້ໂຕໜຶ່ງ ບໍ່ແມ່ນງ່າຍກໍ ການໄປຊອກຫາແມງແຄງນີ້ກໍໄດ້, ເພາະວ່າຕອນຍັງນ້ອຍແມ່ແກ້ວກໍເຄີຍໄປຊອກໄປຫາຢູ່ເນາະ, ຈັກວ່າຢ້ານມັນຍ່ຽວໃສ່ຕາກໍປານນັ້ນ. ເບິ່ງແມ້ໂຊນນີ້ນະ ຈະເປັນຈຳພວກຜັກໝີ່ສີຊອມ ຈາກຮົ້ວຈາກສວນ, ຈຳພວກຜັກກູດ, ບອນໜາມ, ຜັກຫວານ, ໜໍ່ຂ່າ, ໝາກແປບ, ໝາກປູມ, ໝາກກະດອມ, ໝາກຫຼອດ, ອືດແຕ່ຂອງຢູ່ຂອງກິນ, ມີແຕ່ຂອງແຊບໆ ຂອງມັກທັງນັ້ນເລີຍທຸກຄົນ. ເລາະໄປເລາະມາ ແມ່ແກ້ວກໍມາເຫັນເຫັດກະຕັນ, ແມ່ຕູ້ເພິ່ນຂາຍກອງໜຶ່ງ 5,000 ກີບ. ຢູ່ເໝິດຮ້ານເພິ່ນນີ້ກໍມີຢູ່ທັງໝົດແຕ່ສອງກອງເທົ່ານັ້ນ. ແມ່ຕູ້ເພິ່ນໄປຊອກຫາເກັບມາໄດ້ແຕ່ໄຮ່ວ່າຊັ້ນ. ສ່ວນແມ່ແກ້ວກໍຈະຊື້ເມືອໄວ້ໝົກໄວ້ແກງກິນກ່ອນ, ເພາະວ່າເຫັດກະຕັນທີ່ປົ່ງຕາມທຳມະຊາດແບບນີ້ ບໍ່ອີ່ຫຼີອີ່ຫຼໍກໍບໍ່ຄ່ອຍເຫັນຄ່ອຍມີກໍນີ້ນະ. ໄດ້ເຫັດກະຕັນແລ້ວ ເລາະໄປເລາະມາ ຕອນນີ້ກໍເລີ່ມແຈ້ງເລີ່ມຫຍັງແດ່ແຫຼະ. ພໍເຫັນພໍເບິ່ງເຄື່ອງຊື້ຂອງຂາຍຊັດເຈນຂຶ້ນແດ່ແລ້ວ, ແຕ່ເຄື່ອງຊື້ຂອງຂາຍບາງອັນທີ່ເຮົາບໍ່ຊື້ໄວ້ເນາະ, ຄັນມັນເລີ່ມແຈ້ງສ່ຳນີ້ກໍເລີ່ມຂາຍກັນໄປເກືອບໝົດແລ້ວໃດ໋. ເພາະວ່າບາງອັນທີ່ແມ່ແກ້ວເຫັນແລ້ວກັບຄືນວ່າຈະໄປຊື້ ກໍມີຄົນຊື້ໄປກ່ອນແລ້ວເນາະ. ເພາະສະນັ້ນເວລາທີ່ມາເລາະຕະຫຼາດແບບນີ້ ມີອັນໃດທີ່ຢາກໄດ້ ກໍໃຫ້ຮີບຊື້ໄວ້ໂລດ. ເລາະໄປເລາະມາ ແມ່ແກ້ວກໍມາເຫັນຜັກຫຍ້າປ້ອງບາດນີ້ ກໍຊິຊື້ເມືອໄວ້ຊຸບກິນກ່ອນ ເພາະວ່າຜັກຫຍ້າປ້ອງນີ້ບໍ່ອີ່ຫຼີອີ່ຫຼໍ ຢູ່ໃນເມືອງກໍບໍ່ໄດ້ກິນງ່າຍໆໄດ໋ນີ້ນະ. ເບິ່ງແມ່ຂາຍມົດກໍງາມໆແຫຼະ ກອງ 20,000 ກີບ. ແມ່ແກ້ວກໍຢາກໄດ້ເມືອນຳຢູ່ ແຕ່ກໍຊິໄປຫຼາຍທີ່ຫຼາຍບ່ອນຢູ່ ໄລຍະທາງຍັງຍາວໄກ ຢ້ານມັນເນົ່າມັນເໝັນກ່ອນ. ແມ່ຜັກບອນໜາມກໍງາມໆແຫຼະ ເອົາໄປລວກເຮັດຊຸບເດ້ເນາະ ໃສ່ກັບຜັກກູດຜັກຂະແດ່. ເບິ່ງແມ່ຮ້ານເພິ່ນມີເຄື່ອງຄົບໝົດເລີຍ ເຄື່ອງເຮັດຊຸບຫັ້ນນະ ເຂົ້າກັນສຸດໆເລີຍແຫຼະ ຈຳພວກຜັກແບບນີ້ມາຊຸບໃສ່ກັນນະ. ເລາະໄປເລາະມາກໍມາເຫັນເພິ່ນຂາຍນົກນ້ອຍອີກແລ້ວ ຮ້ານນີ້ກໍໄດ້ ນົກນ້ອຍມີແຕ່ໂຕຕຸ້ຍໆງາມໆແຫຼະ ຂະເຈົ້າກໍຈະຮ້ອຍເປັນພວງ ແລ້ວກໍຂາຍເປັນພວງແບບນີ້ເລີຍ. ໂຕນ້ອຍກໍຈະເຮັດຢູ່ພວງໜຶ່ງສີ່ໂຕ ໂຕໃຫຍ່ກໍຈະເຮັດຢູ່ພວງໜຶ່ງສາມໂຕ. ເໝິດຢູ່ຮ້ານເພິ່ນກໍມີຢູ່ແຕ່ສອງພວງເທົ່ານັ້ນແຫຼະ. ເລາະໄປເລາະມາກໍມາເຫັນຂອງມັກຂອງຊອບອີກແລ້ວ ແມ່ແກ້ວກໍໄດ້ ຜັກຊຸບເປັນກອງເປັນກອງ ເປັນຕາແຊບຂະໜາດເລີຍ. ແຕ່ອັນທີ່ແມ່ແກ້ວຈະເອົານັ້ນກໍຄືຜັກແກບນີ້ແຫຼະ ແກບເກັບມາສົດໆໃໝ່ໆ ຈະແມ່ນວ່າງາມເປັນຕາແຊບຄັກ. ພໍດີໄດ້ໂຕຂຽດ ກໍຊິຊື້ເມືອໄວ້ອ້ອມໃສ່ໂຕຂຽດກິນກ່ອນ. ດອກແຄນີ້ກໍງາມໆ ກໍຢູ່ຮ້ານນີ້ນະ ແຕ່ແມ່ແກ້ວຈະບໍ່ຊື້ເນາະດອກແຄ ເພາະວ່າຢູ່ບ້ານແມ່ແກ້ວກໍມີຫຼາຍຫັ້ນນະ ຈະຫາຊື້ເອົາແຕ່ແນວທີ່ຢູ່ພຸ້ນບໍ່ມີຫັ້ນແຫຼະ. ກໍຊິເໝົາເອົາຜັກແກບນຳແມ່ຕູ້ເພິ່ນນີ້ແລ້ວກໍຢ່າ. ອັນນີ້ຈະເປັນໃບມ່ວງອ່ອນທີ່ວ່າຕົ້ມສຸກລຽບຮ້ອຍແລ້ວ ເພິ່ນຂາຍຢູ່ປັ້ນໜຶ່ງ 5,000 ສາມປັ້ນ 10,000 ວ່າຊັ້ນ. ນີ້ຈະເປັນເຄື່ອງຊ້ອນທຸກຄົນ ແລ້ວກໍມີຜັກບອນໜາມກັບຜັກກູດນຳແດ່. ສ່ວນອັນນີ້ກໍຈະເປັນເຫັດບີ ສຳລັບເຫັດບີນີ້ແມ່ແກ້ວກໍບໍ່ໄດ້ກິນດົນແຫຼະ ໄປມາເຫັນແບບນີ້ແລ້ວກໍຊິຊື້ເມືອໄວ້ເຮັດໝົກກິນກ່ອນ. ໄດ້ເຫັດບີແລ້ວກໍມາເຫັນແມງແຄງອີກໄດ໋ບາດນີ້. ແມງແຄງເພິ່ນເຮັດເປັນຖົງຍັງສົດໆໃໝ່ໆຢູ່ ຂາຍດວມໆຢູ່ຊະ ເພິ່ນຂາຍຢູ່ຖົງໜຶ່ງ 10,000 ກີບ. ຊິຊື້ເອົາອີກເມືອໄວ້ຕຳແຈ່ວກິນກ່ອນ ແມງແຄງນີ້ກໍໄດ້. ອັນເປັນຖົງເປັນຖົງຢູ່ນີ້ຫັ້ນແມ່ນໂຕຂຽດທຸກຄົນ ເຮັດເປັນຖົງ ຖົງໜຶ່ງ 30,000 ກີບ. ເພາະວ່າຢູ່ນີ້ສອງສາມມື້ຫຼັງຫັ້ນມີຝົນຕົກເນາະ ຂະເຈົ້າກໍໄປການຂຽດຫັ້ນນະ ເຫັນຂຽດຫຼາຍໆແຫຼະ ຖົງໜຶ່ງກໍໄດ້ຫຼາຍຢູ່ໄດ໋ ປະມານເຄິ່ງກິໂລພຸ້ນຕິເບາະນີ້ນະ. ແມ່ແກ້ວກໍຈະຊື້ເມືອໄວ້ເຮັດປົ່ນ ຫຼືວ່າເຮັດປີ້ງກິນກ່ອນ. ແມ່ແກ້ວຫັ້ນເລາະໄປກະເພີນໄປທຸກຄົນ ອີ່ຫຍັງກໍມີແຕ່ອັນສົດໆໃໝ່ໆ ໂດຍສະເພາະແມ່ນຜັກກູດ ຜັກກູດຮ້ານໃດກໍງາມໆແຫຼະ. ກໍຈຳພວກປາຕ່າງໆ ປາພັນ ໂຕອີປຸ້ມແບບນີ້ຫັ້ນນະ ຈະແມ່ນວ່າຫຼາຍຄັກ ເຫັນແລ້ວກໍເປັນຕາສະອອນ ກໍເລາະໄປກະເພີນໄປ. ໂດຍສະເພາະລະແມ່ນຜັກຊຸບຫຼາຍແຮງ ແຕ່ຜັກຊຸບຢູ່ນີ້ຫັ້ນນະ ຮ້ານໃດກໍເປັນຕາແຊບ ຕາແຊບແຫຼະ ແຖມຍັງລາຄາກໍບໍ່ໄດ້ສູງອີກໃດ໋. ເບິ່ງແມ່ປາພັນ ຫຼືວ່າໂຕອີປຸ້ມຫັ້ນນະ ຈະແມ່ນວ່າຫຼາຍຄັກ ເລາະໄປທາງໃດກໍເຫັນ ເພາະວ່າຢູ່ນີ້ຫັ້ນມີລຳນ້ຳຫ້ວຍເນາະ ຈຳພວກປາພັນກັບໂຕອີປຸ້ມນີ້ ມັນກໍອາໄສຢູ່ຕາມລຳນ້ຳຫ້ວຍເປັນສ່ວນໃຫຍ່ຫັ້ນນະ. ແມ່ນວ່າມີໝົດທຸກອັນທຸກແນວ ລ່າສຸດຫັ້ນມີຮອດງູບາດນີ້. ອັນນີ້ຫັ້ນຈະເປັນນ້ຳເຜິ້ງ ນ້ຳເຜິ້ງສົດວ່າຊັ້ນ ເພິ່ນວ່ານະ ນຳໃສ່ຖົງມາວາງຂາຍເປັນຖົງເປັນຮັງແບບນີ້ເລີຍ. ສ່ວນອັນນີ້ຫັ້ນຈະເປັນໄຂ່ຂອງໄກ່ລາດ. ສຳລັບຄລິບວິດີໂອນີ້ກໍຈະສີອ້າວຍາວໆແດ່ໜ້ອຍໜຶ່ງເນາະ. ແມ່ແກ້ວກໍຂໍຂອບອົກຂອບໃຈນຳທຸກຄົນທີ່ຮັບເບິ່ງຮັບຊົມຄລິບວິດີໂອຂອງແມ່ແກ້ວຄລິບນີ້ຈົນຈົບ. ຮັບຊົມຄລິບວິດີໂອຂອງແມ່ແກ້ວຢູ່ເຂດແຄນແດນໃດ ຢູ່ພາຍໃນ ຫຼື ຕ່າງປະເທດ ກໍຂໍໃຫ້ທຸກຄົນມີແຕ່ຄວາມສຸກຄວາມຈະເລີນ, ຄວາມເຈັບຢ່າໄດ້, ຄວາມໄຂ້ຢ່າມີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.